ໃນວັນທີ 22 ກໍລະກົດ 2026 ທີ່ຫໍວັດທະນະທຳໄກສອນ ພົມວິຫານ ສະຫະພັນແມ່ຍິງແຂວງສະຫວັນນະເຂດ ໄດ້ຈັດພິທີປາຖະກະຖາເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 71 ປີ ວັນສ້າງຕັ້ງສະຫະພັນແມ່ຍິງລາວ ວັນທີ 20 ກໍລະກົດ 1955 ຫາ 20 ກໍລະກົດ 2026 ເພື່ອເປັນການຫວນຄືນມູນເຊື້ອອັນດີງາມ ແລະ ເຊີດຊູບົດບາດອັນສຳຄັນຂອງແມ່ຍິງລາວ ທີ່ໄດ້ປະກອບສ່ວນໃນພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດຕະຫຼອດມາ. ພິທີດັ່ງກ່າວເຂົ້າຮ່ວມເປັນປະທານຈາກທ່ານ ວາລິຍະ ສີຈັນທອງທິບ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພາກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ມີທ່ານນາງ ມະໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ພ້ອມດ້ວຍອະດີດການນຳສະຫະພັນແມ່ຍິງແຂວງ, ຫົວໜ້າ, ຮອງຫົວໜ້າບັນດາພະແນກການ, ຜູ້ຕາງໜ້າຈາກອົງການຈັດຕັ້ງ, ບັນດາເອື້ອຍນ້ອງສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງນະຄອນໄກສອນ ພົມວິຫານເຂົ້າຮ່ວມ. ໂອກາດນີ້ ທ່ານ ວາລິຍະ ສີຈັນທອງທິບ ໄດ້ຂຶ້ນປາຖະກະຖາ ໂດຍໄດ້ຫວນຄືນປະຫວັດການກຳເນີດ, ຂະບວນການເຕີບໃຫຍ່ ແລະ ການພັດທະນາຂອງສະຫະພັນແມ່ຍິງລາວຕະຫຼອດໄລຍະ 71 ປີຜ່ານມາ. ພ້ອມກັນນັ້ນ ໄດ້ຢ້ຳເຖິງຜົນງານອັນໂດດເດັ່ນ ແລະ ການປະກອບສ່ວນອັນສຳຄັນຂອງບັນດາແມ່ຍິງລາວ ໃນແຕ່ລະໄລຍະຂອງການປະຕິວັດ ຕະຫຼອດຈົນເຖິງຍຸກແຫ່ງການພັດທະນາປະເທດ ພາຍໃຕ້ການນຳພາຂອງພັກ. ພ້ອມນີ້ຍັງໄດ້ຊີ້ແຈງເຖິງທິດທາງການພັດທະນາອົງການສະຫະພັນແມ່ຍິງລາວໃນໄລຍະໃໝ່ ໃຫ້ສອດຄ່ອງກັບການຫັນເປັນທັນສະໄໝ, ສາມາດຕອບສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດ ແລະ ການເຊື່ອມໂຍງສາກົນ. ການຈັດພິທີປາຖະກະຖາໃນຄັ້ງນີ້ມີຈຸດປະສົງເພື່ອເຜີຍແຜ່ ແລະ ສຶກສາອົບຮົມໃຫ້ບັນດາພະນັກງານ, ສະມາຊິກສະຫະພັນແມ່ຍິງ ພ້ອມທັງພະນັກງານຍິງຊາຍຮຸ່ນສືບທອດ ໄດ້ເຂົ້າໃຈຢ່າງເລິກເຊິ່ງເຖິງຄວາມເປັນມາ, ຄວາມໝາຍ ແລະ ຄຸນຄ່າຂອງວັນສ້າງຕັ້ງສະຫະພັນແມ່ຍິງລາວ, ລວມທັງມູນເຊື້ອອັນດີງາມ, ບົດບາດ ແລະ ຜົນງານອັນພາກພູມໃຈຂອງແມ່ຍິງລາວ ໃນການຕໍ່ສູ້ເພື່ອປົດປ່ອຍຊາດ, ປົກປັກຮັກສາປະເທດຊາດ ແລະ ການສ້າງສາພັດທະນາປະເທດຊາດໃນທຸກໄລຍະ. ພ້ອມດຽວກັນ, ການຈັດງານຍັງເປັນກາລະໂອກາດສຳຄັນໃນການສືບທອດ ແລະ ປູກຝັງຈິດສຳນຶກດ້ານອຸດົມການ, ຄວາມຮັກຊາດ, ຄວາມສາມັກຄີ ແລະ ຄວາມຮັບຜິດຊອບຕໍ່ສັງຄົມໃຫ້ແກ່ຮຸ່ນສືບທອດ, ເພື່ອສືບຕໍ່ຮັກສາ ແລະ ຕໍ່ຍອດຜົນງານອັນດີງາມ ຄວບຄູ່ກັບການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ຍົກສູງບົດບາດຂອງແມ່ຍິງໃນຄອບຄົວ, ສັງຄົມ ແລະ ການພັດທະນາປະເທດໃຫ້ນັບມື້ມີຄວາມກ້າວໜ້າ ແລະ ຍືນຍົງ. ນອກຈາກພິທີປາຖະກະຖາແລ້ວ, ພາຍໃນງານຍັງໄດ້ຈັດກິດຈະກຳທີ່ມີຄວາມໝາຍຫຼາຍຢ່າງ, ປະກອບມີ ກິດຈະກຳບໍລິຈາກເລືອດເພື່ອສັງຄົມ, ການປະກວດອາຫານພື້ນບ້ານ, ການວາງສະແດງ ແລະ ຈຳໜ່າຍຜະລິດຕະພັນຫັດຖະກຳ, ຜະລິດຕະພັນຈັກສານ ແລະ ສິນຄ້າພື້ນບ້ານຈາກບັນດາກຸ່ມຜະລິດຂອງແມ່ຍິງ ເພື່ອເປັນການສົ່ງເສີມອາຊີບ, ສ້າງລາຍໄດ້ ແລະ ເປີດໂອກາດໃຫ້ຜະລິດຕະພັນທ້ອງຖິ່ນໄດ້ເຂົ້າເຖິງຕະຫຼາດຫຼາຍຂຶ້ນ, ອັນເປັນການສະທ້ອນໃຫ້ເຫັນເຖິງຄວາມສາມາດ, ຄວາມສ້າງສັນ ແລະ ບົດບາດຂອງແມ່ຍິງລາວໃນການພັດທະນາເສດຖະກິດສັງຄົມ.